ບັດ Mastercard Virtual ທີ່ສະໝັກເອງໃນແອັບ BCEL One ແລະ ບັດ Master MyWay ແຕກຕ່າງກັນແນວໃດ? ດຽວຄລິບນີ້ຈະມາປຽບທຽບໃຫ້ເບິ່ງ. ບັດ Master ເປັນບັດສາກົນທີ່ສາມາດໃຊ້ຈ່າຍອອນລາຍຜ່ານເວັບໄຊ ແລະ ແອັບ, ລວມເຖິງຖອນເງິນໄດ້ທົ່ວໂລກທີ່ຮອງຮັບບັດ Master. ບັດ Master Virtual ທີ່ສະໝັກເອງໃນແອັບ BCEL One ເປັນບັດສະເໝືອນ, ບໍ່ມີບັດແທ້, ໃຊ້ຜ່ານອອນລາຍເທົ່ານັ້ນ. ສາມາດໃຊ້ຈ່າຍອອນລາຍຜ່ານແອັບ ຫຼື ເວັບໄຊ, ລວມເຖິງຊື້ໄອເທັມເກມ ຫຼື ບູດໂຄສະນາ. ສ່ວນບັດ Master MyWay ເປັນບັດແທ້, ສະໝັກແລ້ວຈະໄດ້ຮັບເປັນບັດພລາສຕິກແຂງ, ສາມາດແຕ່ງຮູບໜ້າບັດໄດ້ຕາມໃຈ, ໃຊ້ຮູດ ຫຼື ຖອນເງິນສົດໄດ້ທົ່ວໂລກ, ໃຊ້ຈ່າຍອອນລາຍຜ່ານແອັບ ຫຼື ເວັບໄຊ, ລວມໄປເຖິງຊື້ໄອເທັມເກມ ຫຼື ບູດໂຄສະນາ. ຂໍ້ດີຂອງບັດ Master ຄື ບໍ່ມີຄ່າທຳນຽມລາຍປີ, ເສຍຄ່າສະໝັກເທື່ອດຽວ ກໍຈະສາມາດໃຊ້ໄດ້ຍາວໆ, ສາມາດຕື່ມເງິນຈາກບັນຊີກີບໄດ້ 100 ໂດລາຕໍ່ເດືອນ. ກໍລະນີມີບັດ Virtual ຢູ່ແລ້ວ, ສາມາດສະໝັກບັດ Master MyWay ໄດ້ອີກ. ວົງເງິນແລກປ່ຽນຂອງບັດຈະເປັນບັດລະ 100 ລວມເປັນສອງບັດ 200 ດອນຕໍ່ເດືອນ. ພິເສດສຸດ, ສະໝັກບັດ Master MyWay ຊ່ວງນີ້ໄດ້ຮັບເງິນ Top Up ຄືນ 10 ດອນ. ສົນໃຈສະໝັກບັດ Master MyWay ສາມາດທັກຫາທາງຂໍ້ຄວາມໄດ້, ມີບໍລິການເຖິງທີ່ ແລະ ປະກອບຟອມອອນລາຍ.